ໜ້າກັນ ພີ່ນ້ອງເອີຍ. ກັບສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໂດຍ ເຂົ້າສູ່ຊ່ອງບ່າວນົງເພິ່ນ. ເອົ້າ ພີ່ນ້ອງເອີຍ ຍາມແລງມື້ນີ້ ຫຼັງຈາກກິນເຂົ້າກິນນ້ຳມື້ໜຶ່ງເນາະ ກໍເລີຍວ່າໄປອ່ານຄອມເມັນຫຼາຍພີ່ນ້ອງເນາະ ຢູ່ໃນ ຫັ້ນແຫຼະ ຢູ່ໃນຊ່ອງຢູທູບພີ່ນ້ອງເນາະ ມື້ໜຶ່ງ. ສະບາຍດີເດີພີ່ນ້ອງເດີເນາະ. ມື້ນີ້ກໍຕອນຄ່ຳໆ ພີ່ນ້ອງເນາະ. ເປັນຫຍັງ? ຢາກໄອ ຄັນຄໍ. ບໍ່ສະບາຍພີ່ນ້ອງເນາະ ເພິ່ນກໍເປັນຫວັດ ໄອຢູ່ແຫຼະ. ເປັນຫຍັງ? ເພິ່ນກໍບໍ່ສະບາຍປານໃດ. ມື້ນີ້ກໍເປັນມື້ທີ່ພັນຍາເຂົ້າກ້ອງນຳເນາະ. ອ່ານຄອມເມັນ ແລ້ວກໍທີ່ບ່າວນົງອອກລົດນັ້ນແຫຼະເນາະ ອອກລົດໃໝ່ ກໍເລີຍຢາກມາຖາມພີ່ນ້ອງເນາະ ຢາກມາຖາມພໍ່ແມ່ພີ່ນ້ອງເນາະ ແມ່ນ ຢາກມາຖາມທາງເມຍເນາະ ທີ່ຊື້ລົດໃໝ່ ຊື້ລົດໃໝ່ ເອີ້ນວ່າອອກລົດໃໝ່ເນາະ ທີ່ໂຕເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ພຸ້ນ ເອວາກໍໄດ້ ເອວາໄປຊ່ວຍໜ້າເນາະ ນັ້ນເອື້ອຍເພິ່ນເບິ່ງ ລົດໃໝ່ກັບລົດເກົ່າ ນັ້ນແຫຼະ ມາຖາມເພິ່ນຄວາມຮູ້ສຶກຈັ່ງໃດ ໃນການທີ່ເປັນໜີ້ ແລ້ວກະຄວາມຮູ້ສຶກຈັ່ງໃດທີ່ໄດ້ລົດໃໝ່ ລົດຄັນນີ້ ແບບວ່າຮູ້ສຶກແນວໃດກັບລົດຄັນນີ້ເນາະ ຄືວ່າມາຢູ່ເຮືອນຢູ່ຊານ ລົດແລກເປັນຈັ່ງໃດ ລົດໂຕນີ້ເປັນຈັ່ງໃດຫັ້ນນະ ດີກວ່າຖາມເມຍເນາະ. ເພາະເອັຟຊີເພິ່ນກໍຄອມເມັນມາ ໂອ້ ໃຫ້ກຳລັງໃຈ ເພິ່ນວ່າອວຍພອນໃຫ້ບ່າວນົງ ກໍຂອບໃຈຫຼາຍພີ່ເນາະ ຂອບໃຈຫຼາຍທີ່ອວຍພອນໃຫ້ທັງຄອບຄົວ ເພິ່ນວ່າລົດໃຫ້ເປັນລົດຄ້ຳລົດຄູນ ລົດເຮັງລົດໝານ ເພິ່ນວ່າຫາເງິນຫາຄຳ ເພິ່ນວ່າໃຫ້ໄປໃສມາໃສກໍຕະຫຼອດປອດໄພພີ່ເນາະ ກໍສາທຸ. ຄວາມປາດຖະໜາ ກໍເປັນຄັນແລກຫັ້ນແຫຼະເນາະ. ແມ່ນ ທາງຄອບຄົວເນາະ ໝົດຕະກຸນຄືບ່າວນົງວ່າ ບໍ່ມີເນາະ ລົດໃຫຍ່ແບບນີ້ ແລ້ວກໍເອັຟຊີວ່າຄືບໍ່ດີໃຈປານໃດ ກໍ ໂອ້ ໂຄດດີໃຈພຸ້ນແຫຼະເນາະ ຈັກຊິເວົ້ານະ ແບບມັນເປັນຄືຝັນເລີຍນະ ແບບຝັນເລີຍໄດ໋ເນາະ. ກໍເລີຍຊິມາຖາມເມຍ ເປັນຈັ່ງໃດ ລົດຄັນທີໜຶ່ງກັບຄັນທີສອງ? ຄັນທີໜຶ່ງຫັ້ນມັກແບບໂສມໜ້າ ໜ້າທາງໜ້າຫັ້ນງາມ ໜ້າໃໝ່. ແມ່ນ ຄິດຮອດຕອນນັ້ນ ຍອມຮັບ ແບບຮູບຮ່າງທາງນອກມັນງາມ ລົດເກົ່າຫັ້ນ ມັກແບບນັ້ນ ແຕ່ວ່າແບບຄວາມຮູ້ສຶກແບບຈັກເປັນແນວໃດ ຄາດຊິບໍ່ເປັນຂອງເຮົາຫັ້ນນະ ແບບ ໂອ້ ກິນຢາກ່ອນບໍ? ຮະ ນັ້ນແຫຼະ ເປັນຫວັດເດ້ເນາະ ຄັນຄໍແຮງ. ແບບຄວາມຮູ້ສຶກຕອນເອົາມາ ແບບຕອນໄປເອົາແຫຼະພີ່ເນາະ ແບບເປັນຫຍັງຄືວ່າບໍ່ຕື່ນເຕັ້ນ ກັບມັນແບບບໍ່ຮູ້ເນາະ ແບບມັນບໍ່ຢາກແມ່ນຫັ້ນນະ ເອີ້ນວ່າແບບເຮົາຄິດວ່າມັນບໍ່ແມ່ນຫັ້ນນະເນາະ ເອີ້ນວ່າຄືບໍ່ແມ່ນຂອງເຮົາ ເປັນອັນນັ້ນເນາະ ແບບບໍ່ຮູ້ສຶກຫຍັງຫັ້ນນະ. ແບບຊິວ່າດີໃຈອີ່ຫຼີເນາະ ກໍແບບຈັກເປັນແນວໃດບໍ່ຮູ້ຄືກັນ ແບບບໍ່ຄືຫຍັງຕອນຍັງນ້ອຍເດ້ ຕອນຍັງນ້ອຍເຮົາໄດ້ອີ່ຫຍັງແບບ ຄືໄດ້ໂທລະທັດອີ່ຫຍັງເຮົາບໍ່ເຄີຍໄດ້ ໂອ້ ຄວາມດີໃຈ ບັດນີ້ແບບໄດ້ລົດໃຫຍ່ ແລ້ວກະຊິວ່າຕື່ນເຕັ້ນຄືຍັງນ້ອຍກໍບໍ່ ແບບເຮົາຄິດ ໂອ້ ມື້ນີ້ເຮົາແບບມັນຮອດແລ້ວນະ ຄາດເຮົາຊິໄດ້ ເຮົາກໍໄດ້ ເຖິງວ່າຊິເປັນໜີ້ເປັນສິນກະ ບໍ່ ກັບຄັນທີໜຶ່ງຫັ້ນໃດ ຄັນທີໜຶ່ງ ເວົ້າເລື່ອງຄັນທີໜຶ່ງ ອ່ະ ເປັນໄງເນາະ ເມຍເພິ່ນໄປກິນຢາກ່ອນ ໄຂ້ຫວັດນັ້ນແຫຼະ ເພາະວ່າຕາກຝົນເດ້ ຕອນເພິ່ນໄປຫຍັງ ລົກຫຍ້າ ຫຍ້ານາພີ່ນ້ອງເນາະ ເລີຍບໍ່ສະບາຍຕອນນັ້ນເລີຍ ເລີຍຊິມາຖາມເພິ່ນໃໝ່ອີກເນາະ ຄັນໜຶ່ງເນາະ ຄັນໜຶ່ງ ຄັນສອງຫັ້ນນະ ໄປຫຼາຍໆ ຢາກໃຫ້ຄວາມຄິດຄວາມເຫັນ ຄັນທີໜຶ່ງເປັນຈັ່ງໃດ ຄັນທີສອງເປັນຈັ່ງໃດຫັ້ນນະ ໃຫ້ຊັດເຈນວ່າ ທາງ າງເມຍຄິດຈັ່ງໃດນະ ວ່າຄັນທີໜຶ່ງກັບຄັນທີສອງ ໂຕໃດດີໃຈກວ່າກັນຫັ້ນນະ ຄວາມຮູ້ສຶກເຮົາ. ກະເວົ້າລວມແລ້ວກະຄັນທີສອງນີ້ແຫຼະ ແບບເຮົາເບິ່ງແບບມັນງາມໃນຕາຫັ້ນນະ ແບບເຮົາພໍໃຈ ເຖິງວ່າຊິເປັນໜີ້ກະຢ່າ ແບບເຮົາເບິ່ງແລ້ວເຮົາຮູ້ສຶກພໍໃຈ ແບບມັນງາມນະ ເວົ້າຊັ້ນຊະ. ໂດຍ. ທີໜຶ່ງກະງາມບໍ່ ກະງາມ ແຕ່ວ່າມັນເປັນໂຕບໍ່ສູງເນາະ ໂຕເຕ້ຍ ແບບກະບໍ່ປານໃດ ແບບໃນໃຈກະຢາກໄດ້ໂຕສູງນະຕອນນັ້ນ ແຕ່ວ່າເງິນຕິ ບໍ່ມີ ບໍ່ຢາກເປັນໜີ້ນະ ມັນບໍ່ພໍ ບໍ່ຢາກເປັນໜີ້ ແບບໜີ້ເປັນຮ້ອຍບໍ່ຫານໃດ ໃຜຊິຫານໜີ້. ກໍເລີຍບໍ່ຢາກເປັນໜີ້ນີ້ເນາະ. ແມ່ນ. ບາດສຸດທ້າຍກໍໄດ້ເປັນໜີ້ຄືເກົ່າຫັ້ນນະ. ຄິດໄປຄິດມາເຖິງສະພາບ ສະພາບລົດແບບເຄື່ອງຈັກມັນເຮົາ ທີ່ເຮົາເບິ່ງຫັ້ນແຫຼະ ໂອ້ ແບບມັນຄວັນມັນຫຍັງ ມັນທໍ້ເນາະ ເຫັນ. ແມ່ນ ເຮົາກະທໍ້ແລ້ວ ໂອ້ ຂະໜາດວ່າ 2 ເດືອນກໍຍັງວ່າ ນ້ອງຈົນບໍ່ໄດ້ນອນນະ ບໍ່ໄດ້ໄປຖ່າຍຄລິບຈົນທິດໜຶ່ງເນາະ ບໍ່ໄດ້ໄປຖ່າຍຄລິບແບບອຸກນອນອຸກອັງ ເລື່ອງລົດຕອນນັ້ນເນາະ. ແຕ່ວ່າໃຈບ່າວນົງນີ້ ຕອນໄປເລືອກທຳອິດເນາະ ໄປເອົາຫັ້ນນະ ແຕ່ວ່າໃຈບ່າວນົງກໍມັກສີຂາວຢູ່ແລ້ວຫັ້ນນະ ກໍບອກເມຍແຕ່ຢູ່ເຮືອນແຫຼະເນາະ ເຮົາກໍເບິ່ງຢູ່ອອນລາຍໝົດຫັ້ນແຫຼະ ວ່າມັກສີຂາວໂຕສູງ ບ່າວນົງມັກຫັ້ນນະ ບອກເພິ່ນແລ້ວ ແຕ່ວ່າບັດເງິນເຮົາບໍ່ພໍຫັ້ນນະ ເມຍວ່າຢາກໄດ້ຢູ່ ແຕ່ເງິນບໍ່ພໍ. ເປັນຮ້ອຍ ຊິເຂົ້າ 200 ພຸ້ນແຫຼະ ຄັນຕອນນັ້ນ ກໍຕອນນັ້ນກໍ 200 ແຫຼະເນາະ 200 ເປັນໜີ້ 200 ປາຍ. ແມ່ນ. ຖ້າວ່າເອົາໂຕລາຄາ 600 ເລີຍ ໂຕ 900,000 ປາຍເນາະ 900,000. ຄັນເອົາລຸ້ນ ເອົາລົດນີ້ບໍ່ຫານ ບັດນີ້ຢືມເງິນນ້ອງເນາະ. ຢືມເງິນນ້ອງເພິ່ນກໍ 600,000 ກວ່າບາດເນາະ ແສນບາດນະ. ແສນ ຢືມເງິນນ້ອງ 100,000 ບາດ 100,000 ບາດ ຢືມຂອງເພິ່ນ ພໍດີບ່າວນົງກໍໃຊ້ໜີ້ເພິ່ນຈົນຈົບເນາະ ຍັງ 5 ລ້ານ. ຍັງບໍ່ທັນຈົບ. ຍັງ 5 ລ້ານເນາະ. ແມ່ນ. ຕອນນີ້ຍັງ 5 ລ້ານ 5 ລ້ານກີບ ປະມານຢູ່ໝື່ນເນາະ ຕິດໜີ້ເພິ່ນຍັງໝື່ນຢູ່. ເພາະວ່ານ້ອງກໍໃຊ້ໄປ 8-9 ໝື່ນເນາະ ຍັງປະມານໝື່ນໜຶ່ງນີ້ແຫຼະ 80,000 90,000 ປະມານນັ້ນ. ກໍເລີຍວ່າ ເງິນເດືອນກະຢູທູບກໍບໍ່ໄດ້ເລີຍເນາະ. ຄູ່ເດືອນ ໄດ້ບໍ່ຫຼາຍ ແຕ່ໃຊ້ໜີ້ ແບບກິນຢາ ໃຊ້ໜີ້ແຫຼະ ໃນຮ້ານນີ້ແຫຼະ ແຕ່ວ່າເຄື່ອງຊິຂາຍຈົນບໍ່ມີ. ບໍ່ມີ. ແນວໃດກໍກິນ ຊື້ຂອງກິນຂອງຢາກຢູ່ນີ້ແຫຼະ ນ້ຳມັນລົດອີ່ຫຍັງ ຈ້າງຄົນເສຍຫຍ້າອີ່ສັງ ແນວເຮົາບໍ່ມີຄົນເຮັດເດ້ ເຮົາກໍອາໄສຢູ່ນີ້ແຫຼະ. ຄັນບໍ່ມີນີ້ແຮງຄັກ ຈັກຊິເອົາມາແຕ່ໃສ ພໍໄດ້ເກັບສິບເກັບຫ້າໄປຈັ່ງຊັ້ນນັ້ນແຫຼະ. ເນາະ ກໍແລກໆກໍປຶກສາກັນໄດ້ເງິນເນາະ ກັບເມຍເນາະ. ປຶກສາກັນຈົນໝົດຄືນແຫຼະ ບໍ່ໄດ້ນອນນະ ມື້ນັ້ນກໍປະເງິນຢູ່ເຮືອນເດ້ເນາະ 400 ເນາະ. ແມ່ນ. ປຶກສາກັນວ່າຊິເຮັດ ເຄີຍໄດ້ ວ່າຊິເຮັດເຮືອນບໍ່ ຫຼືວ່າຊິຊື້ລົດນະ ຖາມກັນ. ທາງເມຍກໍວ່າແລ້ວແຕ່ເນາະ ກໍປຶກສາກັນໝົດຫັ້ນນະ ສອງກ້ຳສອງຝ່າຍແຫຼະ ເພື່ອຊິເອົາລົດ ຫຼືວ່າຊິເຮັດເຮືອນ. ທາງບ່າວນົງກໍປຶກສາທາງເມຍ ເມຍວ່າກໍຖ້າວ່າເຮົາເຮັດເຮືອນເນາະ. ແມ່ນ. ປຶກສາກັນ ຖ້າເຮັດເຮືອນ ເງິນເຮົາ 400 ນີ້ກໍແລ້ວ ແຕ່ວ່າເຮົາຊິຫາເງິນ 400 ນີ້ເນາະ ໃຫ້ໄດ້ເປັນກ້ອນແບບນີ້ ເຮົາຊິຊື້ລົດ ໜ້າຈະບໍ່ມີແມ່ນບໍ່? ແມ່ນ. ເພາະວ່າບ່າວນົງຫາກັບເມຍນີ້ກໍສູ້ນຳກັນກໍ 10 ປີໄດ້ເນາະ 17 ປີເນາະ. 10 ປີສ່ຳນັ້ນແຫຼະ 10 ປີເນາະ ລູກເຮົາ 9 ປີ. ພໍດີ 10 ປີເນາະ ເຕັມ ບ່າວນົງສູ້ມານຳກັນກະໄດ້ເງິນກະບໍ່ໄດ້ດອກ ບໍ່ໄດ້ດອກ ປະມານ 400-500 ບໍ່ໄດ້ເນາະ. ບໍ່ໄດ້ດອກ ຈັກຊິໄດ້ແຕ່ໃສ ຈັກຊິໄດ້ໃສ ເຮົາສູ້ເອງ ບໍ່ແມ່ນຊິມີຫຍັງ ແຕ່ກີ້ວ່າເຮັດມັນກັບເຮັດປີໜຶ່ງໄດ້ພໍໄດ້ກິນໄດ້ຢາກຊື່ໆ. ຖ້າວ່າໄປເບິ່ງໃນຄລິບເກົ່ານີ້ເນາະ ຖ້າວ່າທ່ານບ່າວສາຍເພິ່ນບໍ່ລົບເນາະ ຄວາມສູ້ຊົນກັບເມຍເນາະ ແລກໆຫັ້ນແຫຼະ ຕອນເອົາກັນມາແລກໆ ບ່າວນົງກໍບໍ່ໄດ້ແຕ່ງເພິ່ນເນາະ ເພາະວ່າບ່າວນົງບໍ່ມີເດ້ ຄອບຄົວບ່າວນົງຄືທຸກຫັ້ນນະ ຈົນ ຈົນສຸດໆເນາະ ບໍ່ມີຫຍັງ ດິນນາກໍບໍ່ມີເນາະ. ສຳລັບຄອບຄົວພໍ່ແມ່ຢູ່ບ້ານເດ້ ທີ່ບ່າວນົງຢູ່ ບໍ່ມີດິນນາ ບໍ່ມີດິນເຮັດສ້າງສາ ບໍ່ມີເນາະ ບ່າວນົງມີແຕ່ຫາເງິນນີ້ ກັບພໍ່ນີ້ກັບແມ່ນີ້ຫາເງິນແລກເຂົ້າຊື້ເຂົ້າພີ້ເນາະ ກິນເຂົ້າກິໂລເອົາເດ້ ຕາມຊີວິດບ່າວນົງແລກໆ ເອີ້ນວ່າແຕ່ເກີດມານະ ບໍ່ໄດ້ມີນາມີໄຮ່ຄືໝູ່ ແລ້ວກໍບໍ່ມີພື້ນຖານລ່ຳລວຍຄືໝູ່ເນາະ ສູ້ຊົນມາ ບາດນີ້ກໍໄດ້ມາເຈີກັບເມຍເນາະ ມາເຈີກັບເມຍກໍເລີຍວ່າມາລົມກັນ ເອີ້ນວ່າ ແລ້ວກະອະທິບາຍເພິ່ນເນາະ ຕອນທີ່ບ່າວນົງຊິມາຢູ່ນຳຫັ້ນແຫຼະ ອະທິບາຍວ່າບ່າວນົງນີ້ບໍ່ມີເນາະ ບໍ່ມີຫຍັງຈັກຢ່າງນະ ຖ້າວ່າຊິເອົາຄ່າດອກຄ່າດອງເນາະ ແລ້ວກະເອົາເງິນນຳພໍ່ແມ່ນະ ບ່າວນົງບໍ່ຢາກເນາະ ບໍ່ຢາກເປັນບາບເປັນເວນ ເພິ່ນລ້ຽງເຮົາມາຈົນຊ່ຳນີ້ລະ ຍັງຊິເອົາເງິນນຳເພິ່ນນີ້ນະ ມາແຕ່ງເມຍເອົາ ຄືວ່າຄວາມສຸກຂອງເຮົານະ ກໍເລີຍວ່ານົງກໍແນະນຳໃຫ້ທາງເມຍແຫຼະວ່າແບບນີ້ແບບນີ້ວ່າ ຖ້າວ່າເຮົາບໍ່ແມ່ນນິ່ງແໜ້ນເນາະ ສົມມຸດຄືເຮົາວ່າແມ່ນບໍ່ ຕອນຊິເອົາກັນ ຖ້າບໍ່ແມ່ນນິ່ງແໜ້ນກໍຖືວ່າເຮົາບໍ່ໄດ້ກັນເນາະ ເພາະວ່ານົງກໍບໍ່ມີເງິນເດ້ ສູ້ມານຳກັນແຫຼະ ເປັນແຄ່ຫຼັກສອນເດ້ເນາະ ແລ້ວກໍສາວນິດຊື່ໆເນາະ ເອົາໃຫ້ຄ່ານ້ຳນົມຊື່ໆ ສາວນິດໃຫ້ ສາວນິດນັ້ນແຫຼະ ແມ່ສາວນິດເນາະ ເພິ່ນເອົາໃຫ້ອາບ່າວນົງ ແຕ່ເພິ່ນເສຍແລ້ວ ເພິ່ນໃຫ້ 500,000 ໃຫ້ຄ່ານ້ຳນົມ ມີແຕ່ເທົ່ານັ້ນເນາະ ສຳລັບຄ່າດອງເມຍບ່າວນົງເດ້ເນາະ ຂອງແມ່ເຖົ້າພໍ່ເຖົ້າເພິ່ນບໍ່ໄດ້ເອົາຫຍັງ ກໍເລີຍວ່າບ່າວນົງບໍ່ມີຫຍັງບາດນີ້ເນາະ ຢູ່ນຳກັນປີໜຶ່ງເຮົາຢູ່ເນາະ ຢູ່ໃນເຮືອນກັບພໍ່ແມ່ເນາະ ປີໜຶ່ງພໍດີໄດ້ລູກ ໄດ້ນ້ອງດວງຕາເພິ່ນເນາະ ກໍເລີຍວ່າລົງ ປີທີສອງເຮົາລົງເນາະ ປີທີສອງບ່າວນົງລົງກັບເມຍ ລົງກໍບໍ່ມີຫຍັງເດ້ເນາະ ເພາະແມ່ເຖົ້າເພິ່ນໃຫ້ຕູ້ເຢັນເນາະ ໜ້ອຍໜຶ່ງ ຊະວ່າ ແມ່ນ ຊະວ່າເພິ່ນໃຫ້ແລ້ວ ເຮົາກໍເຮັດວຽກນຳເພິ່ນ ກໍເພິ່ນກໍເຮົາໄປຊື້ນ້ຳແມ່ນບໍ່ ເຮົາເຮັດຢູ່ນຳເພິ່ນຫັ້ນນະ ປີໜຶ່ງ ເພິ່ນກໍຊະວ່າເພິ່ນໃຫ້ ແລ້ວກໍເຄື່ອງຂອງເນາະ ເຄື່ອງຂອງ ສຸກຂະໜົມຂະໜົມແມ່ນບໍ່ ແມ່ນ ເຮົາກໍເອົາລົງມາເລີຍເນາະ ແລ້ວກໍເຄື່ອງເຮືອນ ເພິ່ນກໍຊ່ອຍ 5 ລ້ານ ທາງແມ່ເຖົ້າເພິ່ນຊ່ອຍຕອນນັ້ນເນາະ ແມ່ນ ແລ້ວທາງພໍ່ຢູ່ບ້ານກໍເພິ່ນຊ່ອຍແຕ່ເສົາເນາະ ແລ້ວກໍດິນນີ້ເປັນດິນ ສີ່ເສົາ ສີ່ເສົາເພິ່ນຊ່ອຍ ຄືດິນນີ້ກໍເປັນດິນພໍ່ເຖົ້າແມ່ເຖົ້າເນາະ ເພິ່ນກໍ ແລກໆເພິ່ນກໍບໍ່ໄດ້ໃຫ້ດອກເນາະ ເພາະວ່າບ່າວນົງບໍ່ໄດ້ລ້ຽງເດ້ກັບເມຍແມ່ນບໍ່ ບໍ່ໄດ້ຢູ່ນຳເພິ່ນນະ ເພິ່ນກໍຊິບໍ່ໃຫ້ຫຍັງເພິ່ນວ່າ ເພາະວ່າພວກເຈົ້າຕ້ອງສູ້ເອົາເອງແມ່ນບໍ່ ເພາະວ່າເຮົາມາຢູ່ນຳເພິ່ນ ມາສູ້ເພິ່ນເດ້ ທີ່ບ່າວນົງກໍກັບເມຍກໍບໍ່ເປັນຫຍັງແມ່ນບໍ່ ເຮົາກໍສູ້ ສອງຄົນກໍສູ້ນະວ່າບໍ່ມີຫຍັງກໍຢ່າ ແຕ່ວ່າພໍ່ແມ່ເຖິງຊິລົງກໍຢ່າ ບອກກັບເພິ່ນນັ້ນແຫຼະ ເຖິງຊິລົງຊິແຕ່ເຮືອນກໍຢ່າ ແຕ່ບໍ່ເຄີຍຖິ້ມ ບໍ່ເຄີຍປະເພິ່ນຫັ້ນນະ ພີ່ນ້ອງເນາະ ບອກນັ້ນ ກໍເລີຍວ່າ ຖ້າວ່າມີຕໍ່ໜ້າໄປ ຄືບ່າວນົງວ່າ ຖ້າມີກໍຊິເອົາເງິນນັ້ນ ຈຳນວນນັ້ນ ຫ້າສອງຜົວເມຍເນາະ ໃຫ້ຄ່າດອງ ໃຫ້ທັງແມ່ທັງພໍ່ເນາະ ແບບໃຫ້ແບບນີ້ແຫຼະ ເອີ້ນວ່າຍາມເຈັບເປັນເອັນອຸ່ນຫຍັງຫັ້ນນະ ຊ່ອຍ ຍາມນ້ອງນຸ່ງເພິ່ນເອົາລູກເອົາເມຍແມ່ນບໍ່ ເຮົາກໍຊ່ອຍແບບນັ້ນເນາະ ຊ່ອຍທີ່ເພິ່ນບໍ່ທັນຫັ້ນນະ ກໍເລີຍວ່າປຶກສາກັນນັ້ນ ເລີຍລົງ ລົງກໍບໍ່ມີຫຍັງ ເຮືອນເລັກນ້ອຍໆຫັ້ນແຫຼະ ທີ່ບ່າວນົງຈອດລົດໄວ້ຫັ້ນແຫຼະ ທີ່ບ່າວຕຽງເພິ່ນຖ່າຍວ່າກະລານລົດນັ້ນແຫຼະ ອັນນີ້ນ້ອຍເນາະ ແຕ່ກີ້ ຕອນບ່າວນົງລົງກໍມີແຕ່ເປັນ FC ບ່າວຕຽງຫັ້ນແຫຼະ ເບິ່ງຄລິບບ່າວຕຽງຕອນນັ້ນ ແຕ່ວ່າເຮັດ YouTube ບໍ່ ກໍບ່າວນົງຢາກເຮັດໄດ໋ ແຕ່ວ່າບໍ່ເປັນເນາະ ຕອນນັ້ນ ແມ່ນ ແລກໆກໍບໍ່ເປັນ ບໍ່ເປັນ ແຕ່ວ່ານົງສູ້ເດ້ ຫຼັງມາຫັ້ນ ແລ້ວກໍຢູ່ຫັ້ນ ແລ້ວກໍໄປເຮັດວຽກງານຈີນເນາະ ເພາະວ່ານົງໄປຮຽນສ້ອມແປງ ໄປຮຽນຢູ່ຫັ້ນ 3 ປີປາຍເນາະ ເຊກອງ ປີປາຍ 2 ປີເນາະ 2 ປີ ແຕ່ວ່າຕອນນັ້ນຢູ່ນຳແມ່ເຖົ້າ ຕອນນັ້ນຢູ່ນຳແມ່ເຖົ້າ ພີ່ນ້ອງເອີຍເນາະ ເທິງຢູ່ເທິງລົງ ເຮົາລົງປີນັ້ນ ກໍລົງປີນັ້ນເລີຍ ຢູ່ກໍປະມານ 3 ເດືອນເນາະ 3 ເດືອນ 4 ເດືອນເນາະ ຕອນດວງຕາຢູ່ແຫຼະ ເຮົາກໍເລີຍລົງເລີຍ ຂ້ອຍຈົບແລ້ວກໍລົງເລີຍເນາະ ແມ່ນ ກໍເລີຍບ່າວນົງກໍໄປສະໝັກເຮັດວຽກຢູ່ຮ້ານຈີນ ຮ້ານຈີນກໍເດືອນບໍ່ແພງນະເນາະ ເດືອນໜຶ່ງກໍມີແຕ່ ຕອນນັ້ນກໍບໍ່ແພງດອກເງິນເດືອນເນາະ ເງິນເດືອນມີແຕ່ເທົ່າໃດ ລ້ານ 800,000 800,000 ໂອ້ ສ່ຳນັ້ນກໍເຮົາບໍ່ເຄີຍໄດ້ວ່າຊິມີເງິນສ່ຳນັ້ນ ກໍເກັບອອມລອມລິບຈົນໄດ້ນີ້ໄດ້ເພິ່ນນີ້ ໄດ້ເຖິງຊື້ເຄື່ອງເຂົ້າຮ້ານເນາະ ແມ່ນ ແລ້ວກໍເຮືອນນີ້ກໍໄດ້ຈາກນັ້ນເດ້ເພິ່ນ ເຮືອນໂຕນີ້ ຫຼັງນີ້ເດ້ ບ່າວນົງໄດ້ຈາກການເຮັດມັນ ສວນມັນ ເຮັດສວນມັນ ບ່າວນົງໄປຮຽນ ຮຽນແລ້ວກໍໄປຖາງນຳແດ່ເນາະ ຕອນນັ້ນໃຫ້ນ້ອງເສຍວ່າຊິບໍ່ໄດ້ເຮັດດອກ ບ່າວນົງຊື້ດິນເດ້ ຊື້ດິນຢູ່ພຸ້ນ ກໍເລີຍວ່າຊິບໍ່ໄດ້ເຮັດ ພໍດີໃຫ້ນ້ອງກັບພໍ່ເສຍ ເສຍພໍດີບ່າວນົງກໍເລີຍໄປປູກນີ້ເນາະ ກໍອີ່ຕົນເພິ່ນຢູ່ແມ່ນບໍ່? ແມ່ນ. ແຕ່ວ່າເຮົາກໍຢູ່ສູ້ເດ້ ເພິ່ນໄດ້ເສຍຈົນໝົດເລີຍ ຈົນແລ້ວໝົດນະ ເຖິງເພິ່ນທາງເພິ່ນຫຍັງພີ້ເນາະ ເພິ່ນເອົາໃໝ່ຈົນແລ້ວນະເນາະ ເຮົາມີແຕ່ໄປປູກ ກໍບໍ່ໄດ້ລືມບຸນຄຸນພໍ່ແມ່ດອກ ຕອນນັ້ນ ກໍເລີຍເວົ້າ ແມ່ນຫຍັງ ໄອໂລດ ເປັນຄັນຄໍພີ້ເນາະ ຂໍໂທດຂໍອະໄພ ຂໍໂທດຂໍອະໄພນຳເດີ ຄັນແຮງ ກໍເລີຍວ່າ ບ່າວນົງກໍເລີຍວ່າ ປູກມັນເນາະ ປູກມັນເຄິ່ງໜຶ່ງ ບ່າວນົງປູກເຄິ່ງໜຶ່ງ ໃຫ້ນ້ອງປູກເນາະ. ແມ່ນ. ກໍບໍ່ແມ່ນເຄິ່ງດອກ ນ້ອງໜ້ອຍດຽວເນາະ ບໍ່ຫຼາຍ. ແຕ່ວ່າສຳລັບບ່າວນົງຫຼາຍເດ້ ຫຼາຍເຕີບ ເພາະວ່ານ້ອງຫານ້ອງນຸ່ງໄປຈ້າງແດ່ ແລ້ວກໍຫາເງິນ ຕອນນັ້ນກໍບໍ່ມີດອກ ມາຊ່ອຍ ແລ້ວກໍນ້ອງຈົນເອົາເງິນນ້ອງເອງນະ ນ້ອງສາວ ກໍເລີຍເອົາເງິນນ້ອງເພິ່ນ ເພິ່ນເອົາຊື້ນ້ຳມັນນະ ໄປຕັດໄມ້ຕັດຕອກທີ່ບ່າວນົງຖາງຫັ້ນແຫຼະ ກໍໝົດຫຼາຍເຕີບ ແຕ່ວ່ານ້ອງກໍບໍ່ມີເງິນໃນຕອນນັ້ນ ແລ້ວຍັງຮຽນເດ້ ບໍ່ມີເງິນ ກໍເລີຍນ້ອງຊ່ອຍ ນ້ອງອີກຊ່ອຍ ບ່າວນົງມີແຕ່ນ້ອງຊ່ອຍເດ້ພີ່ເນາະ ບ່າວນົງຮຽນຈົບ ມ.7 ກໍນ້ອງຫາເງິນໃຫ້ ເພິ່ນຫາຈົນຈົບ ມ.7 ບ່າວນົງຮຽນ 3 ປີ ກໍນ້ອງ ກໍມີແຕ່ນ້ອງແຫຼະ ຄືເຈັບເປັນຮຸ່ນກໍບ່າວນົງບໍ່ໄດ້ຖິ້ມປະເພິ່ນນະ ເພາະເພິ່ນຊ່ອຍບ່າວນົງແຕ່ພຸ້ນເນາະ ລົດລາງທາງລາຍສັງ ກໍບໍ່ໄດ້ຖິ້ມປະນ້ອງສາວ ນ້ອງສາວດຽວຫັ້ນແຫຼະເນາະ. ດີຈະມີງານໄທ ແມ່ນ ມີງານໂຮງງານໄທເດ້ແຕ່ກີ້ເນາະ ໄທເຮັດ ເພິ່ນຊ່ອຍຕະຫຼອດ ກໍເລີຍວ່າມາເຮັດເຮືອນຕົວນີ້ແລ້ວ ກໍບ່າວນົງກໍເລີຍວ່າຕັດສິນໃຈອອກຈາກເຮັດສວນມັນບາດນີ້ເນາະ ອອກຈາກບໍລິສັດຈີນແມ ບໍລິສັດຈີນ ໂຮງ ຮ້ານຈີນນີ້ເນາະ ອອກ ຈີນສ້ອມແປງ ສ້ອມແປງ ອອກແຕ່ຫັ້ນ ອອກແລ້ວວ່າຊິຕັດສິນໃຈວ່າຊິມາຕັ້ງຮ້ານເອງນະ ສ້ອມແປງແມ່ນບໍ່? ແມ່ນ. ຕັ້ງຮ້ານເອງ ແຕ່ວ່າມັນບໍ່ມີທຶນບາດນີ້ບ່າວນົງເນາະ ບໍ່ມີທຶນແລ້ວກໍເລີຍວ່າຕັດສິນໃຈເຮັດສວນມັນເນາະ ເຮົາເຮັດສວນມັນປີໜຶ່ງເນາະ ເຮັດສວນມັນນີ້ເນາະ ເຮັດອີກປີໜຶ່ງ ບ່າວນົງເຮັດ 3 ປີເດ້ສວນມັນ ກໍເລີຍວ່າໄດ້ເກັບອອມລອມລິບມາລົງໃສ່ຮ້ານນີ້ເນາະ ໄດ້ເງິນ ໃສ່ຮ້ານ ແລ້ວກໍບໍ່ປະໝາດ ໄດ້ລົດຕອກໆຢ່າງນີ້ ລົດຕອກໆຄັນໜຶ່ງນີ້ເນາະ ລົດອີແຕນຫັ້ນແຫຼະ ບ່າວນົງຊື້ຕົວນັ້ນ ກໍເລີຍວ່າໄດ້ເງິນສວນມັນ ຄວາມອົດທົນ ຄວາມພະຍາຍາມ ໂອ້ ເມື່ອຍເດ້ເນາະ ແບບບໍ່ອົດກິນເດ້ ຄັນແບບວ່າ ຄັນວ່າໄດ້ແບບວ່າຜົວມັກກິນ ມັກຫຼິ້ນ ມັກໄປນີ້ ບໍ່ເກີດບໍ່ເງີຍພີ່ນ້ອງ ແບບຈັກຊິຫາແນວໃດ ຄັນນີ້ແບບໃຈສ່ຳກັນຫັ້ນນະ ແບບຜົວກໍບໍ່ກິນ ເມຍກໍບໍ່ກິນນະ ອົດອອມນຳກັນ ຈຶ່ງມີໄດ້ສ່ຳນີ້. ສຳລັບວ່າເຮົາບໍ່ເຄີຍມີ ເຮົາກໍດີໃຈແລ້ວສ່ຳນີ້ ເຮົາວ່າມີ ແຕ່ກີ້ຊິມີສັງ ລົດຈັກຊິຂີ່ຍັງບໍ່ມີ ໄປຊື້ລົດຈັກອີ່ຫ້າງເຂົາ ໂຕເຂົາມາຂາຍຫັ້ນ ໂອ້ຍ ຫັ້ນກໍເກັບເງິນມື້ລະ ຄ່າເຄື່ອງນີ້ເກັບມື້ລະ 10 ພັນ 20 ພັນ ພໍດີໄດ້ 3 ລ້ານກີບ ໝູ່ໄປຂາຍລົດເນາະ 2 ລ້ານປາຍ ຂາຍລົດ 2 ລ້ານປາຍ ໂອ້ ດີໃຈຂະໜາດໄດ້ລົດ ລົດເກົ່າອີ່ຫ້າງນະ ຄວາມເກົ່າມັນບໍ່ໃຫ້ເວົ້າ ເກົ່າ ຄືເຂົາເວົ້າຫັ້ນແຫຼະ ເກົ່າເຂົາໃໝ່ເຮົາ ດຽວເຮົາກໍດີໃຈແລ້ວສ່ຳນັ້ນກະ ນ້ອງກໍແປງເອງແດ່ແຫຼະ ຈັ່ງຊິໄດ້ ຈົນໄປຊ່ອຍຄົນກໍຫຼາຍຄົນຢູ່ ໄປໜອງສະຫຼອກສາລີ ໜອງເດີມ ຂີ່ລົດຕົວນັ້ນແຫຼະ ແຕຣດຄົນກຸ້ມ ເກືອບພາບໍ່ເຈັບຕົນລົງເຫວ ລົດຕົວນັ້ນແຫຼະ ບໍ່ປະໝາດດອກ ລົດຕົວນັ້ນ ມັນກໍຫາເງິນຫຼາຍເຕີບ ພໍໄດ້ໃຊ້ຢູ່ ໄປສວນໄປນີ້ໄປຫັ້ນກໍໄດ້ ເຫັນແນວນັ້ນໄປຮອດເຊພຸ້ນໄດ໋ ໄປໄດ້ໝົດນະ ວ່ານ້ອງແປງເອງແຫຼະຕອນນັ້ນເປັນເນາະ ຕອນນັ້ນວ່າຊິຕັ້ງຮ້ານນັ້ນແຫຼະ ແຕ່ວ່າມັນບໍ່ມີທຶນ ກໍເລີຍວ່າບ່າວນົງກໍມາເຮັດຢູທູບບາດນີ້ເນາະ ເຮັດຢູທູບກໍຕອນນັ້ນຍັງຢູ່ຮ້ານຈີນຢູ່ໃດເນາະ ແມ່ນ ແຕ່ວ່າຕັ້ງຮຽບຮ້ອຍແລ້ວ ແຕ່ຢູ່ໃນຮ້ານຈີນນະ ຖ່າຍແລ້ວຢູ່ຮ້ານ ຖ່າຍ ເຂົາກໍຫົວເພເນາະ ຄົນໝູ່ຄູ່ເອງແຫຼະຫົວ ບ່າວຢູທູບເບີໃຫຍ່ໝູ່ວ່າ ບຶດນະ ນີ້ຖ່າຍຢູ່ເຮືອນນີ້ ກໍ່ກຳແພງ ເຂົາກໍເວົ້າເພເນາະ ບ້ານເມືອງເພິ່ນກໍຫົວ ບ່າວນົງໄປກິນເຂົ້າຢູ່ ຖ່າຍຄລິບກິນເຂົ້າຫຼາຍເດ້ພີ່ນ້ອງ ເຮັດຫຼາຍຢ່າງ ຖ່າຍຄລິບກິນເຂົ້າຢູ່ກາງນາກະ ເຂົາຫົວ ເຂົາເຫັນເດ້ ແລ້ວເຂົາແນມຢູ່ພູເນາະ ແຕ່ພູເຂົາເຫັນ ເຂົາຫົວໄປເນາະ ແບບບ່າວນົງໄປຖ່າຍຫັ້ນຖ່າຍນີ້ ຊ່ອຍເຫຼືອຄົນ ເຂົາກໍຫົວນະ ແບບເຂົາຫົວໝົດນັ້ນແຫຼະ ໄປຖ່າຍກະ ໂອ້ຍ ຢູທູບເບີອີ່ຫຍັງນະ ເຂົາດູຖູກຫຼາຍຢ່າງຢູ່ ແຕ່ເນາະ ແຖວເຮົານີ້ເຂົາບໍ່ຮູ້ດອກວ່າແບບຖ່າຍຄລິບມັນເປັນຢູທູບເບີ ແຕ່ວ່າຢູທູບເບີອີ່ສັງ ເມຍຍັງບໍ່ນັ້ນເດ້ເນາະ ແລກໆເພິ່ນກໍບໍ່ໄດ້ສະໜັບສະໜູນເດ້ ໃນການ ສະໜັບສະໜູນ ຖ່າຍຢູທູບ ເຮັດຢູທູບແມ່ນເພິ່ນບໍ່ໄດ້ສະໜັບສະໜູນ ເພາະວ່າ ເຮົາບໍ່ຄິດດອກວ່າຊິໄດ້ແທ້ຫັ້ນນະ ແບບວ່າຊິມີແທ້ວ່າເຮົາຊິໄດ້ເງິນໄດ້ຫຍັງ ບໍ່ຄິດ ແບບເຮົາບໍ່ເຄີຍເຫັນ ແຖວນີ້ນະບໍ່ມີໃຜເດ້ ໂດຍ ແຖວບ້ານເຮົານີ້ບໍ່ມີໃຜພໍຄົນ ເຮົາຄິດວ່າ ໂອ້ ຈະເປັນໄປໄດ້ບໍ່ ຊິມີແທ້ບໍ່ ແນວນັ້ນ ແຕ່ເມຍເອງກໍຍັງຄິດວ່າບ່າວນົງເປັນຜີບ້າຢູ່ ພີ່ນ້ອງເອີຍເນາະ ແບບກາງຄືນບໍ່ໄດ້ນອນເດ້ ເວົ້າຜູ້ດຽວແຫຼະ ນັ່ງເວົ້ານອນເວົ້າ ເນາະ ໄລຟ໌ສົດເດ້ ເອົາ ພີ່ນ້ອງເອີຍ ເອວ່າເພິ່ນມາກ່ອນມື້ໜຶ່ງ ຈັກເວົ້າຮອດໃສເດ້ ເວົ້າເລື່ອງຢູທູບເບີເນາະ ແມ່ນ ເວົ້າຕອນບ່າວນົງເປັນຢູທູບເບີແລກໆ ຕອນປີ 2 ປີແຫຼະພີ່ນ້ອງເນາະ ຊ້ຳຊິໄດ້ເປັນຢູທູບເບີ ເມຍກໍເວົ້າເດ້ ນອນເດິກເດ້ ເພິ່ນກໍຈົ່ມແດ່ແຫຼະພີ່ນ້ອງເນາະ ເພິ່ນກໍບໍ່ຢາກໃຫ້ເຮັດຫັ້ນນະ ແບບເວົ້າຄົນອອກຄົນດຽວຄືແບບຜີບ້ານີ້ເນາະ ຖ່າຍຄລິບກໍບໍ່ໄດ້ວຽກໄດ້ງານດອກພີ່ນ້ອງເນາະ ບ່າວນົງໄປຖ່າຍແຫຼະ ຢ້ານເມຍເພິ່ນວ່າພີ່ນ້ອງ ຢ້ານເພິ່ນບໍ່ເຂົ້າໃຈເດ້ ເຮົາຖ່າຍຄລິບແມ່ນບໍ່? ເພາະເພິ່ນບໍ່ຮູ້ດອກວ່າຊິໄດ້ເງິນນະ ບ່າວນົງກໍລອຍເອົາຕອນວ່າງໆ ແລະ ຕອນກິນເຂົ້າບໍ່ ບ່າວນົງໄປຖ່າຍເວົ້າຜູ້ດຽວພີ່ນ້ອງ ລີ້ຢູ່ປ່າກ້ວຍກໍມີເວົ້າ ແລ້ວກໍໄປເວົ້າອັນແນວນີ້ແຫຼະ ຄືວ່າຫຍັງດອກ ຖ່າຍຄລິບຫັ້ນນະ ກໍຄືວ່າຢ້ານບໍ່ໄດ້ບໍ່ຫຍັງ ເພິ່ນວ່າຢ້ານເສຍເງິນຊື່ໆ ຊື້ເບີຊື້ຫຍັງ ຄືວ່າເຕີມເນັດຫັ້ນນະ ເຕີມບັດນີ້ແຫຼະ ກໍເລີຍວ່າມີຄົນອຸປະຖຳເນາະ ນຳສູ່ອີກຫັ້ນນະ ມີຜູ້ໃຫຍ່ ແຕ່ວ່າທາງນີ້ດຽວນີ້ເພິ່ນປະບ່າວນົງແລ້ວເນາະ ເພິ່ນບໍ່ໄດ້ຕິດຕໍ່ແຫຼະ ມີອຸປະຖຳນຳສູ່ ຄືແມ່ຮັກບ່າວນົງນີ້ແຫຼະ ແຕ່ເພິ່ນກໍບໍ່ໄດ້ຕິດຕໍ່ໄປເນາະ ແຕ່ວ່າເພິ່ນ ຈັກເພິ່ນເບິ່ງບໍ່ຄລິບ ຈັກເພິ່ນຢູ່ດີມີແຮງຈັກບໍ່ ເຮົາກໍບໍ່ຮູ້ໄປເນາະ ເພາະວ່າເພິ່ນບໍ່ໄດ້ຕິດຕໍ່ດົນແລ້ວເນາະ ຊິເຂົ້າປີໜຶ່ງແລ້ວເດ້ ຊິເຂົ້າປີແລ້ວ ປີແລ້ວ ເພິ່ນບໍ່ໄດ້ຕິດຕໍ່ກັບເອື້ອຍຮັກຢູ່ຝັ່ງໄທກັນ ກໍບໍ່ໄດ້ຕິດຕໍ່ມາເລີຍເນາະ ກໍຍັງເປັນຫ່ວງເປັນໃຍໝົດຫັ້ນແຫຼະ ຍັງຄິດຮອດຄືເກົ່າເນາະ ເພາະຍັງຄິດຮອດທັງເອື້ອຍທັງແມ່ເພິ່ນຫັ້ນແຫຼະພີ່ນ້ອງເນາະ ແຕ່ວ່າບ່າວນົງກໍບໍ່ເປັນ ບໍ່ຮູ້ຈັກຊິຕິດຕໍ່ທາງໃດຫັ້ນນະ ເພາະລາວຊິບລັອກໝົດຫັ້ນນະ ເພາະວ່າ ຈຳເປັນ ຄິດຮອດກໍມີແຕ່ຄິດເອົາຫັ້ນແຫຼະ ເພາະວ່າຮູບກໍຍັງເດ້ເນາະ ຮູບເພິ່ນກໍຍັງເນາະ ຮູບລາວ ກະບໍ່ຄິດດອກຊິມາຮອດມື້ນີ້ເນາະ ຈົນຊິມາຊື້ລົດເນາະ ແຕ່ເງິນຕົວນີ້ບໍ່ແມ່ນເງິນຈາກຢູທູບໄດ໋ເນາະ ແຕ່ວ່າສ່ວນໜຶ່ງຊື່ເນາະ ຈາກຢູທູບເງິນ ສ່ວນໜຶ່ງ ແລ້ວກໍຈາກຜູ້ໃຫຍ່ຜູ້ໜຶ່ງສ່ວນໜຶ່ງອີກເນາະ ເງິນຈາກລົດນີ້ກໍສ່ວນໜຶ່ງ ທີ່ເພິ່ນເອົາໃຫ້ຄ່າມາສ້ອມຫັ້ນແຫຼະ ແຕ່ວ່າບ່າວນົງກໍເລີຍວ່າ ມາເທີນເລີຍເນາະ ກໍເລີຍວ່າ ກໍເພິ່ນບໍ່ໃຫ້ບອກ ມີແຕ່ເພິ່ນຈຸດປະສົງເພິ່ນຢາກຊ່ອຍຊື່ ມີແຕ່ຫຼາຍທ່ານນັ້ນແຫຼະເນາະ ກໍເລີຍວ່າມາໄດ້ລົດເນາະ ຄວາມຝັນກໍຄືບ່າວຕຽງຖາມຫັ້ນແຫຼະ ຢາກໄດ້ບໍ່ ກໍໂອ້ ໝົດເທົ່ານັ້ນແຫຼະຄົນເຮົາເນາະ ແມ່ນ ແຕ່ວ່າ ໜຶ່ງຄືລົດ ສອງກໍຄືເຮືອນເນາະ ແຕ່ຕອນນັ້ນວ່າອັນດັບໜຶ່ງເຮືອນກ່ອນແຫຼະ ແນວເຮົາເຮັດນະເດ້ ມາຊິ ຂໍໂທດເດີ ກິນຢາຍັງບໍ່ລົງ ບໍ່ລົງດອກ ຕ້ອງກິນນ້ຳອຸ່ນ ກິນຂີງ ຖາມວ່າເຮືອນກັບລົດ ແຕ່ວ່າເຮືອນນັ້ນແຫຼະຢາກໄດ້ ໂອ້ຍ ຄັນໄດ້ລົດໃຜຊິມີເງິນເປັນ 600-700 ເປັນ ຄັນດາວກໍເປັນ ແປດເກົ້າພຸ້ນແຫຼະ ຕື້ພຸ້ນແຫຼະ ຄັນດາວເດ້ ແມ່ນ ຄືຊິຫາເງິນ ມື້ໜຶ່ງກໍຕື້ໄປ ຕື້ປາຍ ມື້ໜຶ່ງກໍ ແມ່ນ ຕື້ສີ່ ຕື້ຫ້າ ມື້ໜຶ່ງເດ້ເນາະ ໄດ້ສອງຄັນນະ ມືສອງ ມື້ໜຶ່ງຊື້ມື້ໜຶ່ງໄດ້ສອງຄັນ ລົດມືສອງ ກໍໄດ້ສ່ຳນີ້ກໍດີແລ້ວເນາະ ມືສອງກໍຢ່າ ປີສູງປີຕ່ຳກໍຢ່າ ແຕ່ວ່າເຮົາກໍຊິດູແລຮັກສາເພິ່ນນັ້ນແຫຼະ ເພິ່ນມາເຮືອນມາຊານແລ້ວເນາະ ມາຢູ່ນຳເຮົາກໍຖືວ່າເປັນຄອບຄົວດຽວກັນແຫຼະ ກັບບ່າວນົງ ເພິ່ນວ່າ ກັບຄອບຄົວ ແລະ ລົດຄັນນີ້ໄປເນາະ ກໍຖ້າບໍ່ມີຫຍັງປ່ຽນແປງກໍບໍ່ຢາກປ່ຽນແຫຼະໄປເນາະ ຢາກເອົາເພິ່ນມາຢູ່ນຳເລີຍແຫຼະ ໃຫ້ເພິ່ນຊ່ວຍຫາເງິນຫາຄຳໄປເນາະ ໄປໃສມາໃສກໍໃຫ້ເດີນທາງປອດໄພ ບ່າວນົງສ່ຳນັ້ນ ບ່າວນົງກໍດີໃຈແຫຼະ ເພາະການເພພັງມັນກໍຕ້ອງເພແຫຼະ ແມ່ນບໍ່? ແມ່ນ ເຮົາຂີ່ໄປມັນກໍຕ້ອງເພນະ ລົດມັນກໍຄືຄົນເຮົາແມ່ນບໍ່? ແມ່ນ. ເຮົາໃສ່ເກີບ ເກີບຍັງຫ້ຽນນະ ເຮົາຍັງໄດ້ປ່ຽນ. ອັນນີ້ກໍຄືກັນເນາະ ມັນກໍຕ້ອງເພ ສຳລັບຊ່ວງລັອກຊ່ວງລ່າງ ຕີນຢອກຕີນຢາງແມ່ນບໍ່? ເປັນເບກເປັນຫຍັງເຮົາກໍຕ້ອງຂັບໄປນະ ນ້ຳໝອກນ້ຳມັນກໍຕ້ອງຕື່ມ ແຕ່ວ່າມັນສະດວກສະບາຍຄືການໄປ ແມ່ນ ນີ້ເນາະ ໄປມາ ໄປຫັ້ນໄປນີ້ ມັນຝົນບໍ່ຕົກ ຝົນຕົກກໍບໍ່ປຽກຫັ້ນນະ ແລ້ວກໍ ແມ່ນ ເຈັບເປັນເອັນອຸ່ນເນາະ. ໂດຍ. ຊິພາລູກພາເມຍ ພາພໍ່ເຖົ້າແມ່ເຖົ້າ ພາພໍ່ແມ່ ນ້ອງນຸ່ງ ຫຼືຍາດຕິພີ່ນ້ອງນີ້ເນາະ ຫຼືກໍເປັນຄົນທີ່ເຮົາໄປຊ່ວຍເຫຼືອແມ່ນບໍ່? ແມ່ນ. ເຮົາກໍພາເພິ່ນໄປໄດ້ ໂດຍ ພີ່ນ້ອງເອີຍເນາະ. ໂດຍ. ພຸ້ນ ເອວ່າພີ່ນ້ອງ ໂອເຄພີ່ນ້ອງ ຄລິບນີ້ມັນກໍຊິຈົບຄລິບນີ້ກ່ອນ ມີແຕ່ໃຫ້ທາງເມຍເພິ່ນເນາະ ຝາກຄວາມຂອບໃຈທາງ FC ແຫຼະ ທີ່ເພິ່ນວ່າ FC ເພິ່ນເນາະ ທີ່ເພິ່ນຄອມເມັນມາໃຫ້ກຳລັງໃຈເຮົາຫັ້ນແຫຼະ ເປັນຫ່ວງເປັນໃຍ ຊັບພອດເຮົາຕະຫຼອດມາ ຜູ້ໃຫຍ່ໃຈບຸນທຸກທ່ານເນາະ ຂອບໃຈເພິ່ນເນາະ. ໂດຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈທຸກໆທ່ານ ຂໍໃຫ້ມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເດີ ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນຕາມຄວາມມຸ່ງມາດປາດຖະໜາທຸກປະການ. ຂອບອົກຂອບໃຈຫຼາຍ ສຳລັບທຸກທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມທຸກໆຄລິບບໍ່ຂ້າມໂຄສະນາ ເພື່ອເປັນກຳລັງອົກກຳລັງໃຈໃນການເຮັດຄລິບຕໍ່ໆໄປຂອງບ່າວນົງເພິ່ນເທີດ ສາທຸ. ເນາະ. ມີຫຍັງຊິເວົ້າ? ເນາະ ຖືວ່າເປັນເຕີບແລ້ວເນາະ ພັດທະນາໄດ້ເຕີບແລ້ວບັດ ເກັ່ງໄປເດ້. ກໍເປັນເມຍຢູທູບເບີຕ້ອງແນວນີ້ເນາະ ມັນກໍຕ້ອງຄອຍພັດທະນາໄປແຫຼະ ມັນບໍ່ມີຫຍັງດອກ ຄືບ່າວນົງເວົ້າແຫຼະ ການຖ່າຍຄລິບ ໝູ່ຊິວ່າເຮົາຜີບ້າກະຢ່າເນາະ ເພາະເຮົາເປັນລ້ຽງຊີບເຮົາກໍຄືໂຕນີ້ເດ້ ຄັນວ່າເປັນ ເອີ້ນວ່າອາຊີບເສີມເນາະ ອາຊີບຫຼັກເຮົາກໍຄືເຮັດນາ ແລ້ວກໍກາເຟຫັ້ນແຫຼະ ອາຊີບຫຼັກເນາະ ໂຕນີ້ອາຊີບເສີມ ແຕ່ວ່າເຮົາກໍບໍ່ຫຼາຍກະຢ່າ ພຽງເຮົາມີເດ້ ສ່ວນກາເຟກໍຈາກເຫື່ອນ້ຳເຫື່ອນ້ຳແຮງເຮົາແຫຼະເນາະ ເຮົາຊື້ກໍ ເຮົາໄດ້ຕອນໜຶ່ງ ສ່ວນກາເຟເທົ່ານັ້ນແຫຼະ ຕອນໜຶ່ງກໍພໍ່ເຖົ້າແມ່ເຖົ້າໃຫ້ຫັ້ນນະ ໄດ້ແຕ່ຕອນດຽວຫັ້ນເນາະ. ດີໃຈແລ້ວ ເຮົາກໍດີໃຈແລ້ວ ຄືໝູ່ 2-3 ເຮັກຕາ ຫວັງ ໂອ້ຍ ສ່ຳນີ້ກໍພໍໄດ້ຊື້ເຂົ້າຊື້ນ້ຳຫັ້ນນະ ລ້ຽງລູກລ້ຽງເຕົ້າໄປເນາະ ອະນາຄົດ ຊື້ເກືອໄປໄດ້ກຸ້ງນົວແຫຼະ ເບິ່ງພໍ່ແມ່ ຍາມພໍ່ແມ່ເຈັບເປັນ ລູກເຕົ້າ ເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ຄລິບນີ້ມາລົງກະຊິຈົບຄລິບພຽງກ່ອນເດີພີ່ນ້ອງເດີເນາະ. ຂອບອົກຂອບໃຈ ຂອບຄຸນຂອບຄຸນທັງຜູ້ໃຫຍ່ ແລະ FC ທຸກທ່ານ ທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ຍັງຮັກຍັງແພງທັງຄອບຄົວບ່າວນົງພີ່ນ້ອງເນາະ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ຢູ່ດີມີແຮງເໝິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ. ໄປ ບາຍບາຍ.